ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຂ່າວເສົ້າໆເນາະ ທີ່ວ່າເກີດຂຶ້ນໃນໂລກໂຊຊຽວຂອງລາວໃນປັດຈຸບັນ, ເຊິ່ງຫຼາຍຄົນໜ້າຈະໄດ້ເຫັນນຳກັນແລ້ວເນາະ, ກໍຄືເຫດການລູກຂ້າພໍ່ຂ້າແມ່. ຊາຍໄວ 35 ປີເນາະ ເມົາຢາບ້າຈົນຫຼອນ ແລ້ວກໍໄດ້ໃຊ້ມີດປາຍແຫຼມແທງພໍ່ ແລ້ວກໍແທງແມ່, ສ່ວນພໍ່ເຂົ້າໂຮງໝໍບາດເຈັບສາຫັດ, ແຕ່ແມ່ເສຍຊີວິດຄາທີ່. ໃນວັນທີ 14 ພຶດສະພາ ປີ 2025 ເຈົ້າໜ້າທີ່ຕຳຫຼວດໜ່ວຍງານສືບສວນສອບສວນຄະດີອາຍາ ກອງບັນຊາການ ປກສ ເມືອງວາປີ ແຂວງສາລະວັນ ໄດ້ຮັບການລາຍງານຈາກເຈົ້າໜ້າທີ່ ປກສ ບໍລິການປະຊາຊົນຈຸດທີ 5 ວ່າ ມີຄົນກໍ່ເຫດຄາດຕະກຳຢູ່ສວນມັນຕົ້ນ ຢູ່ບ້ານຂະເໝົາ ເມືອງວາປີ ແຂວງສາລະວັນ, ມີຜູ້ໄດ້ຮັບບາດເຈັບສາຫັດຄືທ້າວຝາຍ ອາຍຸ 56 ປີ ແລະ ມີຜູ້ເສຍຊີວິດຄືນາງຊາຍ ອາຍຸ 55 ປີ. ສ່ວນຜູ້ກໍ່ເຫດກໍຄືທ້າວໂກມເນາະ, ທ້າວໂກມອາຍຸ 35 ປີ ເປັນລູກແທ້ໆເນາະ, ທັງສາມຄົນນີ້ເປັນພໍ່ແມ່ລູກກັນ ຢູ່ບ້ານຂະເໝົາ ເມືອງວາປີ ແຂວງສາລະວັນ. ນາງແພງ ລູກສາວຂອງຜູ້ເສຍຊີວິດ ເຊິ່ງເປັນຜູ້ເຫັນເຫດການທັງໝົດເນາະ ໄດ້ໃຫ້ຂໍ້ມູນເບື້ອງຕົ້ນກັບເຈົ້າໜ້າທີ່ຕຳຫຼວດວ່າ ໃນວັນທີ 14 ພຶດສະພາ ປີ 2025 ໃນເວລາປະມານ 23 ໂມງກາງຄືນ, ທ້າວໂກມໄດ້ຍ່າງອອກຈາກບ້ານໄປໄຮ່ ຫຼືວ່າໄປນາ, ຮອດຖຽງໄຮ່ຖຽງນາແລ້ວ ທ້າວໂກມມີອາການເມີລອຍ ແລະກະມີອາການຫຼອນຈົນເຖິງຂັ້ນເວົ້າຢູ່ຜູ້ດຽວ ແລະກະຮ້ອງໄຫ້ຕາມພາສາຄົນເມົາຢາ, ເຊິ່ງເປັນຜົນມາຈາກລິດຂອງຢາເສບຕິດທີ່ສະສົມມານານໃນຮ່າງກາຍຂອງຜູ້ກ່ຽວ. ຈົນມາຮອດເວລາປະມານທ່ຽງຄືນ ຫຼືວ່າ 00 ໂມງ, ທ້າວຝາຍ ຜູ້ທີ່ວ່າເປັນພໍ່ ກັບນາງຊາຍ ຜູ້ທີ່ວ່າເປັນແມ່ ໄດ້ພາກັນອອກມາຫາທ້າວໂກມເນາະ ຢູ່ຖຽງໄຮ່ ແລະກະພະຍາຍາມທີ່ຈະຈັບເອົາທ້າວໂກມນີ້ ເພື່ອທີ່ຈະພາຜູ້ກ່ຽວໄປອາບນ້ຳເນາະ ເພາະວ່າຜູ້ກ່ຽວນີ້ເປັນຜູ້ຕິດຢາ ແລ້ວກໍມີບັນຫາທາງຈິດເນາະ, ກໍເລີຍວ່າບໍ່ໄດ້ອາບນ້ຳຫຼາຍວັນ. ສະນັ້ນພໍ່ກັບແມ່ຫວັງດີຈຶ່ງພະຍາຍາມທີ່ຈະເອົາລູກຕົນເອງໄປອາບນ້ຳ. ຫຼັງຈາກນັ້ນທ້າວໂກມບໍ່ຍິນຍອມເນາະ, ບໍ່ໄດ້ຍິນຍອມງ່າຍໆ ແລ້ວກໍໄດ້ພະຍາຍາມທີ່ຈະຂັດຂືນພໍ່ແມ່, ແລ້ວທ້າວໂກມກໍໄດ້ເກີດອາການຄຸ້ມຄັ່ງຢ່າງຮຸນແຮງເກີດຂຶ້ນໃນຊົ່ວຂະນະ, ຈຶ່ງໄດ້ຈົກເອົາມີດເນາະ ຢູ່ໃນແອວຂອງຜູ້ກ່ຽວເອງທີ່ວ່າຖືມາຕັ້ງແຕ່ບ້ານ ແລ້ວກະຊວກແທງຜູ້ທີ່ວ່າເປັນພໍ່ ກໍຄືທ້າວຝາຍເນາະ ປະມານ 10 ຄັ້ງ ຫາ 15 ຄັ້ງທົ່ວຮ່າງກາຍ. ໃນຂະນະນັ້ນນາງຊາຍຜູ້ທີ່ວ່າເປັນແມ່ ກໍໄດ້ພະຍາຍາມທີ່ຈະຊ່ວຍເຫຼືອຜູ້ເປັນຜົວ ແລະໄດ້ແລ່ນເຂົ້າໄປຊ່ວຍຂັດຂວາງ ແລະກະຍາດເອົາມີດນຳທ້າວໂກມ, ແຕ່ວ່າທ້າວໂກມເນາະ ກໍຄືບໍ່ຍອມ ແລະກະພະຍາຍາມທີ່ຈະແທງພໍ່ຕໍ່ໄປ. ແຕ່ໃນຂະນະດຽວກັນ ທ້າວໂກມຜູ້ເປັນລູກເນາະ ໄດ້ກັບຫັນມາເອົາມີດກະຊວກແທງແມ່ຂອງຕົນເອງ ກໍຄືນາງຊາຍເນາະ ປະມານ 12 ຫາ 16 ຄັ້ງທົ່ວຮ່າງກາຍເຊັ່ນດຽວກັນ. ຈົນນາງຊາຍຜູ້ເປັນແມ່ໄດ້ລົ້ມລົງກອງກັບພື້ນ. ຫຼັງຈາກນັ້ນນາງແພງເນາະ ແລະກະທ້າວຕູນ ຜູ້ທີ່ວ່າເປັນລູກສາວ ແລະກະລູກເຂີຍເນາະ ໄດ້ແລ່ນເຂົ້າໄປຊ່ວຍພໍ່ກັບແມ່ ໂດຍເອົາໄມ້ຄ້ອນຍາວສົມຄວນເນາະ ຟາດໃສ່ງ່ອນຂອງທ້າວໂກມ ຜູ້ທີ່ວ່າເປັນນ້ອງຊາຍທີ່ກຳລັງຄຸ້ມຄັ່ງ, ຫວັງໃຫ້ທ້າວໂກມສະຫຼົບ ແລະກະຢຸດການອາລະວາດເນາະ, ເຊິ່ງວ່າໄດ້ຟາດໄປໜຶ່ງຄັ້ງ. ແຕ່ວ່າທ້າວໂກມບໍ່ເປັນຫຍັງ, ກໍຄືທ້າວໂກມຍັງອາລະວາດຄືເກົ່າ, ກໍຄືໄດ້ຫັນມາທີ່ຈະທຳລາຍນາງແພງຜູ້ເປັນນ້ອງ ແລະກະທ້າວຕູນຜູ້ເປັນນ້ອງເຂີຍເນາະ, ຈຶ່ງໄດ້ພາກັນແລ່ນໜີໄປທາງຖຽງຂອງທ້າວຫຼຽນທີ່ວ່າຢູ່ໃກ້ກັນ. ສ່ວນທ້າວຝາຍຜູ້ເປັນພໍ່ໄດ້ພະຍາຍາມຕັ້ງສະຕິ ແລະກະອຸ້ມບາດແຜຂອງຕົນເອງ ລຸກຂຶ້ນ ແລະກະແລ່ນໄປຖຽງໃກ້ກັນເນາະ, ຖຽງໃກ້ໆກັນ ກໍຄືຖຽງຂອງທ້າວດາຍ ຜູ້ເປັນນ້າບ່າວ ກໍຄືເປັນນ້ອງຊາຍຂອງແມ່ຂອງລາວເອງ. ຫຼັງຈາກນັ້ນທ້າວດາຍເນາະ ຮີບພາທ້າວຝາຍໄປສົ່ງໂຮງໝໍຊຸມຊົນທີ່ວ່າຢູ່ໃກ້ຄຽງ ກໍຄືໂຮງໝໍເມືອງວາປີ ແຂວງສາລະວັນ. ກ່ອນທີ່ທ້າວຝາຍເນາະຈະເສຍເລືອດໄປກວ່ານັ້ນ ແລະກະທົນພິດບາດແຜບໍ່ໄຫວເນາະ ອາດຈະເສຍຊີວິດໄດ້. ສ່ວນຜູ້ເປັນແມ່ເນາະ ກໍຍັງນອນຈົມກອງເລືອດຢູ່ໃນຈຸດເກີດເຫດເນາະ. ແລະຂ່າວລ່າສຸດອອກມາກໍຄືຜູ້ເປັນແມ່ນີ້ໄດ້ເສຍຊີວິດເນາະ ຈາກເຫດການທີ່ຖືກແທງໃນຄັ້ງນັ້ນ. ບັດນີ້ມາເບິ່ງໃນສ່ວນປະຫວັດຂອງທ້າວໂກມເນາະ. ທ້າວໂກມແມ່ນໄດ້ເຂົ້າວົງການມົ້ວສຸມຢາເສບຕິດຕັ້ງແຕ່ສະໄໝເປັນໄວລຸ້ນ ແລະກໍເຄີຍໄດ້ຮັບການບຳບັດດັດສ້າງຢູ່ຄ້າຍຄຸມຂັງດັດສ້າງຢູ່ນາໄຊເນາະ ເປັນເວລາ 3 ປີ 4 ເດືອນແລ້ວເນາະ. ຫຼັງຈາກນັ້ນຜູ້ກ່ຽວໄດ້ອອກມາຈາກຄ້າຍຄຸມຂັງດັດສ້າງຂອງນາໄຊ ໃນໄລຍະເດືອນເມສາປີ 2025 ທີ່ຜ່ານມາ ກໍຄືເດືອນທີ່ແລ້ວ ເພື່ອມາພັກເຊົາຢູ່ເຮືອນ ແລ້ວກໍປິ່ນປົວຕາມອາການຢູ່ບ້ານນຳພໍ່ນຳແມ່ ແລ້ວກໍຢູ່ໃກ້ກັບຍາດພີ່ນ້ອງ ຈົນມາກໍ່ເຫດເສົ້າເນາະໃນທີ່ສຸດ. ປັດຈຸບັນເຈົ້າໜ້າທີ່ວິຊາສະເພາະໄດ້ກັກຕົວຂອງທ້າວໂກມເນາະ ພ້ອມກັບຂອງກາງທີ່ເປັນມີດໜຶ່ງດວງ ທີ່ໃຊ້ໃນການກໍ່ເຫດແທງພໍ່ແທງແມ່ ມາສອບສວນເພື່ອດຳເນີນຄະດີຕາມລະບຽບກົດໝາຍຕໍ່ໄປເນາະ. ອັນນີ້ກໍຄືເຫດການເສົ້າທີ່ວ່າເກີດຂຶ້ນ. ຈັ່ງໃດກໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າເສຍຊີວິດເນາະ ເພາະວ່າ ມັນເປັນເຫດການສະເທືອນຂວັນ. ຍິ່ງໄປກວ່ານັ້ນກໍຄືລູກແທ້ໆເນາະ ກໍຄືມີການຂ້າແມ່ຕົນເອງເນາະ. ອັນນີ້ເປັນເຫດການທີ່ສັງຄົມຮັບບໍ່ໄດ້. ແຕ່ຈັ່ງໃດກໍຕາມເນາະ ເຂົາຄືຜູ້ທີ່ບໍ່ແມ່ນລູກອີກຕໍ່ໄປລະ ເພາະວ່າເຂົາຂາດສະຕິເນາະ ກໍຄືຢາເສບຕິດຄອບງຳເນາະ. ເຮົາເອງກໍພະຍາຍາມທີ່ຈະຢູ່ຫ່າງໃຫ້ເປັນສິ່ງທີ່ດີທີ່ສຸດ ເພາະວ່າການເອົາກັບອອກມາຈາກຄ້າຍຄຸມຂັງ ແລະ ດັດສ້າງມາຢູ່ເຮືອນນີ້ ກໍຄືການເອົາໄພເຂົ້າມາໃນເຮືອນ. ເຖິງແມ່ນວ່າລາວຈະເຄີຍເປັນລູກທີ່ດີມາກ່ອນ, ແຕ່ໃນປັດຈຸບັນມັນບໍ່ແມ່ນ ແລະ ມັນກໍຍາກທີ່ຈະປິ່ນປົວໃຫ້ກັບມາດີດັ່ງເດີມເນາະ ເພາະວ່າລິດຂອງຢາມັນໄດ້ໄປທຳລາຍເຊວໃນສະໝອງແລ້ວເນາະ ກໍຄືບໍ່ສາມາດທີ່ຈະກັບຄືນມາໄດ້ 100% ຢ່າງແນ່ນອນ. ທາງທີ່ດີທີ່ສຸດຄວນເອົາໄປຢູ່ໃຫ້ຫ່າງ ແລະ ກະໃຫ້ໄປຢູ່ໃນບ່ອນທີ່ສົມຄວນ ກໍຄືບ່ອນເປັນຄຸມຂັງ ຫຼືວ່າເປັນດັດສ້າງເນາະ. ຄັນວ່າຄິດຮອດ ຫຼືວ່າຢາກໄປຢ້ຽມຢາມ ກໍສາມາດທີ່ຈະໄປໄດ້. ການທີ່ເອົາກັບມາຢູ່ເຮືອນແນ່ນອນກໍຄື ນີ້ແຫຼະເປັນໄພກັບຄົນໃນຄອບຄົວ ແລ້ວກໍເປັນອັນຕະລາຍກັບຄົນໃນພື້ນທີ່ເນາະ. ສະນັ້ນເບິ່ງໄວ້ເປັນອຸທາຫອນສຳລັບທ່ານໃດທີ່ວ່າມີລູກຊາຍ ຫຼືວ່າຄົນໃນຄອບຄົວກຳລັງຕິດຢາ ແລະ ກໍຢູ່ໃນອາການຄຸ້ມຄັ່ງທີ່ບໍ່ສາມາດຄວບຄຸມສະຕິຂອງຕົນເອງໄດ້. ທາງທີ່ດີທີ່ສຸດຄວນໄປຝາກຂັງ ຫຼືວ່າເອົາໄປດັດສ້າງເນາະ. ຖ້າວ່າຜ່ານໄປນານສົມຄວນແລ້ວ ປະມານ 3 ປີ 4 ປີແລ້ວ ຍັງບໍ່ດີຂຶ້ນ ກໍບໍ່ຄວນເອົາກັບມາເນາະ ເພາະວ່າເປັນອັນຕະລາຍກັບຄົນໃນຄອບຄົວ. ຄວນຝາກໄວ້ກັບເຈົ້າໜ້າທີ່ເປັນສິ່ງທີ່ດີທີ່ສຸດ. ອັນນີ້ມອບໃຫ້ທາງການ ມອບໃຫ້ເຈົ້າໜ້າທີ່ເພິ່ນເປັນຜູ້ດູແລຕໍ່ໄປ ມັນຈະປອດໄພກວ່າເນາະ. ຢາເສບຕິດບໍ່ເຄີຍໃຫ້ປະໂຫຍດກັບໃຜເລີຍ ເຖິງແມ່ນວ່າບາງຄົນຈະເບິ່ງວ່າຢາເສບຕິດມັນມີປະໂຫຍດ ມັນຊ່ວຍໃນເລື່ອງຂອງອາລົມ ແລະ ກໍເລື່ອງຂອງຄວາມແຮງ ຄວາມກະຕືລືລົ້ນ ແຕ່ໜ້ອຍຄົນນັກທີ່ວ່າຈະເອົາຢາເສບຕິດມາໃຊ້ໃຫ້ກໍ່ປະໂຫຍດເນາະ. ສ່ວນໃຫຍ່ກໍຄືເປັນທາດຂອງຢາເສບຕິດທັງນັ້ນ. ສະຫຼຸບແລ້ວຄືຢາເສບຕິດໃຫ້ໂທດລ້ວນໆເນາະ. ເຫດການທີ່ລູກຂ້າແມ່ນີ້ ມັນກໍບໍ່ໄດ້ແມ່ນວ່າເກີດຂຶ້ນຄັ້ງແລກໃນປະເທດລາວຂອງເຮົາ. ທີ່ຜ່ານມາມັນມີຫຼາຍແລ້ວ ແລະ ເຫດການລັກສະນະຄ້າຍໆກັນນີ້ກໍເກີດຂຶ້ນທີ່ເມືອງເລົ່າງາມເນາະ ຢູ່ໃນແຂວງສາລະວັນ ໃນຊ່ວງທີ່ຜ່ານມາ ໃນຊ່ວງຕົ້ນປີ. ຫຼາຍຄົນກໍໜ້າຈະເຫັນນຳກັນເນາະ ຂ່າວໂຕນີ້ຄ່ອນຂ້າງທີ່ຈະດັງ ແລະ ກໍເກີດຂຶ້ນໃນແຂວງດຽວຕ່າງເມືອງຊື່ໆເນາະ ກັບເຫດການທີ່ວ່າເກີດຂຶ້ນລ່າສຸດໃນຄັ້ງນີ້. ກ່ອນໜ້ານີ້ເກີດທີ່ເລົ່າງາມເນາະ ຊ່ວງນີ້ເກີດໃນວາປີ ແຕ່ວ່າຢູ່ໃນແຂວງສາລະວັນເຊັ່ນດຽວກັນ. ສັງຄົມໜ້າຈະໄດ້ເຫັນນຳກັນແລ້ວວ່າຜົນເສຍຂອງຢາເສບຕິດມັນເປັນແນວໃດ. ທຸກຄົນຮູ້ຢູ່ແກ່ໃຈຢູ່ແລ້ວນະວ່າຢາເສບຕິດມີຜົນເສຍ ແລະ ກໍໃຫ້ໂທດກັບຜູ້ທີ່ວ່າເສບ ແລະ ກໍຄົນທີ່ຢູ່ໃກ້ຄຽງ. ຖ້າເຮົາບໍ່ສັ່ງສອນ ຫຼືວ່າບໍ່ບົ່ມນິໄສລູກເຮົາໃຫ້ດີເນາະ ໃຫ້ຫ່າງໄກຈາກຢາເສບຕິດນີ້ ຖ້າວ່າເຂົາໄດ້ຫຼົງລ່ອງໄປແລ້ວເທື່ອໜຶ່ງ ໂອກາດທີ່ຈະກັບຄືນມາເປັນຄົນດີນີ້ເປັນໄປໄດ້ຍາກຫຼາຍເນາະ. ສ່ວນໃຫຍ່ກໍຈະຖະລຳໄປເລື້ອຍໆເນາະ. ບັນຫາແບບນີ້ມີແນວໂນ້ມທີ່ຈະເກີດຂຶ້ນຫຼາຍອີກໃນອະນາຄົດອັນໃກ້ນີ້ແຫຼະ ບໍ່ໄດ້ໄກຫຍັງດອກເນາະ. ຊຸມື້ນີ້ຫຼາຍຄົນກໍໜ້າຈະເຫັນນຳກັນແຫຼະ ການລະບາດຂອງຢາເສບຕິດວ່າມັນຮຸນແຮງສ່ຳໃດເນາະ. ມັນຈະນຳບັນຫາຫຼາຍຢ່າງເນາະ ມາສູ່ສັງຄົມລາວ. ຕອນນີ້ກໍເກີດຜົນຫຼາຍແລ້ວເນາະ. ທຸກມື້ນີ້ເຍົາວະຊົນຕິດຢາງ່ອມແງ່ມທົ່ວບ້ານທົ່ວເມືອງເນາະ. ຄືຢາເສບຕິດມັນຖືກລົງ ມັນຊື້ໄດ້ງ່າຍຂຶ້ນເນາະ. ໝາຍຄວາມວ່າໄວລຸ້ນ ຫຼືວ່າເຍົາວະຊົນນີ້ເຂົ້າເຖິງຢາເສບຕິດໄດ້ງ່າຍຂຶ້ນ. ຊຸມື້ນີ້ພໍ່ແມ່ເອົາເງິນໃຫ້ໄປຊື້ຂະໜົມ 10 ພັນ 20 ພັນ ໄປໂຮງຮຽນ ກໍສາມາດທີ່ຈະຊື້ຢາເສບຕິດໄດ້ແລ້ວ. ນ້ຳກະທ່ອມເນາະ ເລີ່ມຕົ້ນນ້ຳກະທ່ອມກໍຄືຈອກໜຶ່ງ 10 ພັນກີບ ໃນປັດຈຸບັນທີ່ເຂົາຕົ້ມຂາຍເນາະ. ຢາບ້າເມັດໜຶ່ງ 5 ພັນກີບ ເຂົ້າເຖິງໄດ້ງ່າຍ. ເງິນໄປໂຮງຮຽນເນາະ ເງິນໄປໂຮງຮຽນມື້ໜຶ່ງ 10 ພັນ 20 ພັນ ກໍຊື້ຢາບ້າໄດ້ສີ່ຫ້າເມັດແລ້ວເນາະ. ອັນນີ້ກໍຄືສິ່ງທີ່ໜ້າເປັນຫ່ວງເນາະ. ຍຸກນີ້ນີ້ຢາເສບຕິດກຳລັງບູມ ແລະ ກໍມາແຮງສຸດໆ ໂດຍສະເພາະກຸ່ມຢາເສບຕິດທີ່ບັນຈຸຜົງເນາະ ບັນຈຸເປັນຖົງ ແລ້ວກໍເປັນຜົງຫັ້ນເນາະ ທີ່ເຂົາເອີ້ນກັນວ່າຄໍລາເຈນເນາະ. ກິນປະສົມກັບນ້ຳແດງເນາະ ນ້ຳແດງເຕີມພະລັງເນາະ ກິນແລ້ວກໍຊັອກຕາຍໄປຫຼາຍຄົນລະ ແຕ່ກໍຍັງມີພາກັນກິນມາຕະຫຼອດເນາະ ໂດຍສະເພາະກຸ່ມໄວລຸ້ນເນາະ ສາຍປາຕີ້ທັງຫຼາຍ ພາດບໍ່ໄດ້ເນາະ. ມີນ້ຳແດງຢູ່ແລ້ວ ນ້ຳແດງກໍຄືເຄື່ອງດື່ມຊູກຳລັງທີ່ມີຄວາມແຮງ ປະສົມກັບຢາເສບຕິດທີ່ມີຄວາມແຮງຂຶ້ນໄປອີກ. ຄົນທີ່ບໍ່ເຄີຍກິນມາກ່ອນ ນັອກ ຊັອກ ແລະກໍເຂົ້າໂຮງໝໍຫຼາຍ ແລະກໍເສຍຊີວິດໄປກໍຫຼາຍເຊັ່ນດຽວກັນເນາະ. ໃນແຕ່ລະເດືອນຈະມີຜູ້ຊັອກຄໍລາເຈນນີ້ທຸກເດືອນ ທຸກເດືອນເນາະ. ຈັ່ງໃດກໍຕາມ ມັນເປັນຜົນມາຈາກຢາເສບຕິດທັງນັ້ນເນາະ. ຈາກຄົນດີໆຂອງພໍ່ຂອງແມ່ກໍກາຍເປັນຄົນເສຍທາດຂາດຄຸນເນາະ ແລະ ແນວໂນ້ມທີ່ຈະເກີດຄວາມຮຸນແຮງໃນອະນາຄົດ ບໍ່ຕ້ອງຫ່ວງ ເກີດຂຶ້ນຢ່າງແນ່ນອນ. ຂະໜາດໃນປັດຈຸບັນກໍເກີດຂຶ້ນຢ່າງແຜ່ຫຼາຍ. ຄົນທົ່ວໄປ ຄົນດີໆ ກາຍເປັນໂຈນ ລັກລົດ ລັກຂະໂມຍ ຈູດລົດ ຈູດເຮືອນ ລັດຈີ້ຊິງຊັບເນາະ. ລ່າສຸດກໍຂຶ້ນພຸ້ນ ປີນຫຼັງຄາເຮືອນເຂົາ ຫວັງທີ່ຈະເຂົ້າໄປເຮືອນເຂົາລັກຊັບສິນເນາະ. ຂຶ້ນຫຼັງຄາ ງັດກະເບື້ອງ ທຸບເພດານ ໂດດລົງມາໃນເຮືອນເຂົາເຈົ້າເນາະ. ສຸດທ້າຍໄປບໍ່ລອດ ຖືກຈັບ ເນາະ. ອັນນັ້ນກໍເປັນເຫດການທີ່ມັນເກີດຂຶ້ນເນາະ, ບັນຫາສັງຄົມປາກົດການຫຍໍ້ທໍ້ນີ້ ມັນຈະເກີດຂຶ້ນຢ່າງແນ່ນອນ. ບັນຫາຫຼັກໆກໍຈະມາຈາກນີ້ລະ, ມາຈາກບັນຫາຂອງຢາເສບຕິດທີ່ມັນແຜ່ຫຼາຍໃນປັດຈຸບັນເນາະ. ອັນນີ້ຄືຜົນພວງທີ່ມັນຈະເກີດຂຶ້ນໃນອະນາຄົດຢ່າງແນ່ນອນ. ຖ້າເບິ່ງນຳກັນ ອີກບໍ່ດົນກໍຈະມີບັນຫາເລື່ອງຂອງປາກົດການຫຍໍ້ທໍ້ນີ້ເກີດຂຶ້ນພຽບ. ຂະໜາດຕອນນີ້ນີ້ ເລື່ອງຂອງໂຈນນີ້ຍັງເກີດຂຶ້ນທຸກວັນເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງເຮົາເນາະ, ຢາກໃຫ້ທຸກຄົນມີສະຕິເຕືອນລູກເຕືອນເຕົ້າໃນຄອບຄົວໃຫ້ຫ່າງໄກຈາກຢາເສບຕິດ, ພະຍາຍາມທີ່ຈະຍົກຜົນເສຍຂອງຢາເສບຕິດໃຫ້ລູກໄດ້ເຫັນເນາະ, ຂໍ້ເສຍຕ່າງໆ ແລະກໍຜົນກະທົບທີ່ມັນເກີດຂຶ້ນ, ເອົາຂ່າວຄວາມຮຸນແຮງຕ່າງໆ ທີ່ວ່າມັນເກີດຂຶ້ນ ທີ່ມີຜົນມາຈາກຢາເສບຕິດ ໃຫ້ລູກໄດ້ເບິ່ງເປັນຕົວຢ່າງວ່າ ອັນນີ້ເນາະ ຫຼັງຈາກທີ່ເສບຢາໄປແລ້ວມັນເປັນແນວໃດເນາະ. ຄວນໃຫ້ຄວາມຮູ້ທີ່ຖືກຕ້ອງກັບເດັກນ້ອຍເນາະ, ເພາະວ່າເດັກນ້ອຍສ່ວນໃຫຍ່ເຂົາກໍຈະເບິ່ງລຸ້ນອ້າຍລຸ້ນເອື້ອຍທີ່ບໍ່ດີ ທີ່ເສບມາກ່ອນ, ເພາະວ່າສິ່ງທີ່ຜູ້ໃຫຍ່ຫ້າມ ສ່ວນໃຫຍ່ເດັກນ້ອຍມັກຈະຢາກລອງ. ສະນັ້ນເນາະ ຕ້ອງອະທິບາຍໃຫ້ລູກເຂົ້າໃຈຢ່າງແຈ່ມແຈ້ງ ແລະກໍຂໍ້ເທັດຈິງນຳເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງພວກເຮົາ ແລະກໍສະແດງຄວາມເສຍໃຈກັບຄອບຄົວທີ່ວ່າເກີດຂຶ້ນ. ຂໍໃຫ້ທຸກຄົນເຂັ້ມແຂງ ແລະກໍສູ້ຕໍ່ໄປເນາະ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈສຳລັບການຕິດຕາມ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.